ອັນນີ້ເພື່ອສະໜອງໃນການທີ່ຄົນໄຂ້ຢູ່ຫ່າງໄກສອກຫຼີກ ເລື່ອງການເດີນທາງ ສະພາບຫົນທາງລຳບາກ. ເລື່ອງເສດຖະກິດ ຄ່າໃຊ້ຈ່າຍໃນການທີ່ມາໂຮງໝໍບໍ່ພຽງພໍ. ສິ່ງນີ້ແມ່ນສິ່ງທີ່ພວກເຮົາເຫັນວ່າມີຄວາມຈຳເປັນຫຼາຍ. ບາຍບາຍເດີ. ໜ້າຫຼາຍເຂົາກໍບໍ່ຊື້ຄືນເນາະ. ຂຶ້ນ ຂຶ້ນ. ໂອ້ ໄອ້ກ້ອນໃຫຍ່ກວ່າເຮົາແລ້ວ ໄອ້ກ້ອນໃຫຍ່ກວ່າເຮົາແລ້ວ. ວາງເດີ ໜຶ່ງ ສອງ ສາມ. ເຈັບບໍ່ໄອ້ກ້ອນ? ກ່ຽວແກ່ກັບທ້າວນິກອນນີ້ ເພິ່ນມາທ່ຽວມາເອົາໄປທຸກໆເດືອນ ເພິ່ນຈະມາເອົາ. ປິດຫຼັງຊະເດີ. ໄປວາງຢູກວາງຢາໃຫ້ ບັດມາເພິ່ນກໍມາສົ່ງ. ດ້ວຍເຫດຜົນນີ້ເອງ, ທາງໂຕໂຍຕ້າລາວຈຶ່ງໄດ້ມອບລົດຄັນນີ້ໃຫ້ກັບທາງໂຮງໝໍເພື່ອນລາວ ເພື່ອນຳໃຊ້ໃນວຽກງານປະຈຳວັນ ແລະ ການມອບລົດໃນຄັ້ງນີ້, ພວກເຮົາໄດ້ຊ່ວຍເຫຼືອສັງຄົມ ແລະ ຢືນຄຽງຂ້າງສັງຄົມ. ການຊ່ວຍເຫຼືອຄັ້ງນີ້ເປັນການມອບໂອກາດໃຫ້ເດັກນ້ອຍທີ່ຂາດແຄນເລື່ອງສຸຂະພາບ ເພື່ອໃຫ້ເຂົາເຈົ້າໄດ້ມີໂອກາດໄດ້ເຕີບໃຫຍ່. ການຮ່ວມມື ແລະ ການສະໜັບສະໜູນຂອງທ່ານໄດ້ສະແດງໃຫ້ເຫັນເຖິງຄວາມຮັບຜິດຊອບຂອງອົງກອນທີ່ມີຕໍ່ສັງຄົມບໍ່ລວມ ຕໍ່ກັບວຽກງານສຸຂະພາບ ແລະ ຄວາມເປັນຢູ່ທີ່ດີຂອງເດັກນ້ອຍລາວທຸກຄົນ, ເພື່ອຮັບປະກັນວ່າຈະບໍ່ໄດ້ມີເດັກນ້ອຍຄົນໃດຖືກປະປ່ອຍລະເລີຍ. ສິ່ງນີ້ຈະຊ່ວຍເຊື່ອມຕໍ່ລະຫວ່າງການປິ່ນປົວຢູ່ໂຮງໝໍກັບການຊ່ວຍເຫຼືອຢູ່ຊຸມຊົນ ໃຫ້ມີຄວາມໃກ້ຊິດກັນຫຼາຍຂຶ້ນ. ເພື່ອພາລະກິດໃນການປິ່ນປົວທາງດ້ານການແພດ, ລວມເຖິງການນຳເອົາຄວາມໝັ້ນໃຈ ແລະ ຄວາມຫວັງມາສູ່ຫຼາຍຄອບຄົວ. ສຳລັບຄອບຄົວເຫຼົ່ານັ້ນ, ໄລຍະທາງບໍ່ໄດ້ເປັນພຽງອຸປະສັກ, ແຕ່ມັນຍັງໝາຍເຖິງການປິ່ນປົວທີ່ຫຼ້າຊ້າ, ການເບິ່ງແຍງທີ່ບໍ່ຕໍ່ເນື່ອງ ຫຼື ບາງຄັ້ງກໍອາດເຂົ້າບໍ່ເຖິງການບໍລິການໄດ້ເລີຍ. ໂດຍສະເພາະແມ່ນເດັກນ້ອຍທີ່ມີພະຍາດຊຳເຮື້ອ, ເດັກພິການ ຫຼື ເດັກນ້ອຍທີ່ມີອາການເຈັບປ່ວຍທີ່ມີອາການຊັບຊ້ອນ ຈະໄດ້ຮັບຜົນກະທົບຢ່າງໜັກໜ່ວງ. ດ້ວຍລົດຄັນໃໝ່ນີ້, ທີມງານແພດເຄື່ອນທີ່ຂອງໂຮງໝໍເພື່ອນລາວສຳລັບເດັກນ້ອຍ ຈະສາມາດຂະຫຍາຍຂອບເຂດການລົງຢ້ຽມຢາມເຖິງບ້ານ, ສາມາດໄປເຖິງບ້ານທີ່ຫ່າງໄກໄດ້ຫຼາຍຂຶ້ນ ແລະ ຕອບສະໜອງຕໍ່ເດັກນ້ອຍທີ່ຕ້ອງການຄວາມຊ່ວຍເຫຼືອໄດ້ໄວຂຶ້ນກວ່າເກົ່າ. Then every time this hospital is full of patients and children and their families. Then I heard that the car is not enough to the outreach activity. We decided to donate our car here today because the education and medical is one of the most important foundation for the country and future for the children. We had only one car. That means we have to limit to going out and help the children. So now we have two cars. We will be able to go to villages even during the rainy season. I'm really looking forward to see more children in the future. And without your support, we cannot continue to save children's life. I really appreciate your support. Thank you very much. ກໍດີໃຈເນາະທີ່ທາງບໍລິສັດໂຕໂຍຕ້າເພິ່ນກໍສະໜັບສະໜູນລົດຄັນໜຶ່ງໃຫ້ພວກເຮົາ ເພື່ອຈະໄດ້ໝູນໃຊ້ໃນການດູແລຄົນໄຂ້ ເພື່ອຮັບ ແລະ ສົ່ງຄົນໄຂ້ໃຫ້ຕໍ່ເນື່ອງກັນ.